ໃນວັນທີ 15 ເມສາ ປີ 2025 ທີ່ຜ່ານມາ, ຫວຽດນາມໄດ້ລົງນາມອະນຸມັດປັບປຸງແຜນພັດທະນາພະລັງງານໄຟຟ້າແຫ່ງຊາດສະບັບທີ 8 ລະຫວ່າງປີ 2021 ຫາປີ 2030 ພ້ອມກັບວິໄສທັດເຖິງປີ 2050 ເພື່ອຮອງຮັບການເຕີບໂຕທາງເສດຖະກິດ ແລະ ຍົກລະດັບປະເທດໃຫ້ກາຍເປັນສູນກາງພະລັງງານອາຊຽນ. ເປັນທີ່ໜ້າສັງເກດວ່າ ການລົງນາມໃນຄັ້ງນີ້ໄດ້ເກີດຂຶ້ນໃນຊ່ວງເວລາທີ່ຫວຽດນາມເປັນເຈົ້າພາບຈັດກອງປະຊຸມສຸດຍອດຄູ່ຮ່ວມພັດທະນາສີຂຽວ, ເຊິ່ງເປັນເວທີສາກົນທີ່ສົ່ງເສີມການເຕີບໂຕທາງເສດຖະກິດແບບສີຂຽວ ຜ່ານການໃຊ້ພະລັງງານທົດແທນເຂົ້າໃນການຂັບເຄື່ອນກິດຈະກຳທາງເສດຖະກິດຕ່າງໆ. ໂດຍໃນຖານະເຈົ້າພາບ, ຫວຽດນາມກໍໄດ້ເຊີນ ສປປ ລາວ ຜູ້ເຊິ່ງມີຈຸດແຂງທາງດ້ານພະລັງງານ ເປັນແຂກຮັບເຊີນພິເສດເຂົ້າຮ່ວມໃນກອງປະຊຸມ, ເຖິງແມ່ນວ່າ ສປປ ລາວ ຈະບໍ່ໄດ້ເປັນສະມາຊິກຂອງກຸ່ມກໍຕາມ. ເຊິ່ງການເຊີນ ສປປ ລາວ ເປັນແຂກພິເສດເຂົ້າຮ່ວມໃນກອງປະຊຸມໃນຄັ້ງນີ້ ໄດ້ສະທ້ອນໃຫ້ເຫັນເຖິງຄວາມສະຫຼາດຂອງຫວຽດນາມ ໃນການໃຊ້ຈຸດແຂງຂອງ ສປປ ລາວ ດ້ານພະລັງງານມາຕໍ່ຍອດ ເພື່ອສ້າງພາບລັກດ້ານການຮ່ວມມື, ເຊິ່ງຈະຊ່ວຍເຮັດໃຫ້ຫວຽດນາມໄດ້ປະໂຫຍດຈາກຈຸດແຂງຂອງ ສປປ ລາວ ໃນການກ້າວຂຶ້ນເປັນແບັດເຕີຣີອາຊຽນຢ່າງເຕັມໂຕ. ພາຍໃຕ້ແຜນພັດທະນາສະບັບໃໝ່ນີ້, ຫວຽດນາມຕັ້ງໃຈຈະເພີ່ມກຳລັງການຜະລິດໄຟຟ້າໃຫ້ໄດ້ 236,363 ເມກາວັດ ພາຍໃນປີ 2030 ຫຼືເພີ່ມຂຶ້ນປະມານ 30 ເຖິງ 50 ເປີເຊັນ ຈາກແຜນເດີມ ແລະ ຈະເພີ່ມຂຶ້ນເປັນ 838,681 ເມກາວັດ ພາຍໃນປີ 2050. ໂດຍຫວຽດນາມຈະເນັ້ນພັດທະນາການຜະລິດພະລັງງານສະອາດຈາກພະລັງງານລົມ ແລະ ພະລັງງານແສງອາທິດເປັນຕົ້ນຕໍ ເພື່ອກ້າວຂຶ້ນເປັນຜູ້ນຳດ້ານພະລັງງານສີຂຽວຂອງອາຊຽນ ແລະ ສອດຄ່ອງກັບເປົ້າໝາຍສາກົນທີ່ສົ່ງເສີມໃຫ້ມີການນຳໃຊ້ພະລັງງານສະອາດ. ທະນາຄານໂລກປະເມີນວ່າ ສະເພາະພະລັງງານລົມຢູ່ນອກຊາຍຝັ່ງທະເລ, ຫວຽດນາມສາມາດຜະລິດພະລັງງານສະອາດໄດ້ຫຼາຍເຖິງ 599,000 ເມກາວັດ. ຢ່າງໃດກໍຕາມ, ກ່ອນທີ່ຫວຽດນາມຈະສາມາດຜະລິດໄດ້ເອງໃນໄລຍະເລີ່ມຕົ້ນ ເພື່ອສະໜອງການສົ່ງອອກພະລັງງານໄຟຟ້າໄປຍັງປະເທດເພື່ອນບ້ານຢ່າງກຳປູເຈຍ, ສິງກະໂປ ແລະ ມາເລເຊຍ. ພາຍໃນປີ 2030 ຫວຽດນາມຈະນຳເຂົ້າພະລັງງານໄຟຟ້າຈາກ ສປປ ລາວ ແລະ ຈີນ ໃຫ້ໄດ້ປະມານ 9,360 ເຖິງ 12,100 ເມກາວັດ ເພື່ອໃຫ້ພຽງພໍກັບການສົ່ງອອກ. ການເຄື່ອນໄຫວປັບປຸງແຜນພັດທະນາພະລັງງານຂອງຫວຽດນາມໃນຄັ້ງນີ້ ສະທ້ອນໃຫ້ເຫັນໄດ້ຊັດເຈນວ່າ ຫວຽດນາມຕ້ອງການກ້າວຂຶ້ນມາເປັນສູນກາງພະລັງງານຂອງອາຊຽນແທນ ສປປ ລາວ ຜູ້ເຊິ່ງມີສາຍາວ່າແບັດເຕີຣີຂອງອາຊຽນ, ແຕ່ພັດຕ້ອງປະເຊີນກັບຂໍ້ຈຳກັດໃນຫຼາຍດ້ານ, ບໍ່ວ່າຈະເປັນໂຄງຂ່າຍໄຟຟ້າທີ່ບໍ່ມີຄວາມພ້ອມ, ອຳນາດການເຈລະຈາຕໍ່ລອງຍັງອ່ອນແອ, ພາລະໜີ້ສິນສູງ, ຂາດເງິນງົບປະມານໃນການພັດທະນາ, ອາໄສເພິ່ງພາຕ່າງຊາດ, ຈົນນຳມາເຊິ່ງການຂາດອິດສະຫຼະໃນການບໍລິຫານຈັດການພະລັງງານພາຍໃນປະເທດໂຕເອງ. ເຫຼົ່ານີ້ລ້ວນແຕ່ເປັນຂໍ້ຈຳກັດທີ່ເຮັດໃຫ້ສະຖານະການເປັນສູນກາງພະລັງງານ ຫຼື ການເປັນແບັດເຕີຣີອາຊຽນຂອງ ສປປ ລາວ ເກີດຄວາມບໍ່ແນ່ນອນ. ຈາກຂໍ້ຈຳກັດ ແລະ ຄວາມບໍ່ແນ່ນອນໃນການບໍລິຫານຈັດການພະລັງງານຂອງ ສປປ ລາວ, ຫວຽດນາມໃນຖານະອ້າຍນ້ອງລາວ ຜູ້ເຊິ່ງເຫັນໂອກາດນີ້ ຈຶ່ງເດີນໜ້າເລັ່ງພັດທະນາສ້າງໂຄງລ່າງພື້ນຖານດ້ານພະລັງງານ ເພື່ອເຊື່ອມໂຍງເຊື່ອມຈອດກັບບັນດາປະເທດໃນກຸ່ມອາຊຽນ ເພື່ອກ້າວຂຶ້ນເປັນສູນກາງພະລັງງານແທນ. ລ່າສຸດ ມີການລາຍງານວ່າ ຫວຽດນາມກຳລັງຢູ່ໃນຂັ້ນຕອນດຳເນີນໂຄງການສ້າງສາຍສົ່ງໄຟຟ້າຢູ່ໃຕ້ທະເລ ເປັນໄລຍະທາງລວມປະມານ 1,000 ກິໂລແມັດ ຈາກພາກໃຕ້ຂອງຫວຽດນາມໄປຍັງປາຍທາງສິງກະໂປ ເພື່ອຮອງຮັບການສົ່ງອອກກະແສໄຟຟ້າ. ເຊິ່ງຖ້າຫາກໂຄງການນີ້ສ້າງສຳເລັດຕາມຄາດໝາຍໃນປີ 2030 ຫາປີ 2033 ຫວຽດນາມກໍຈະກ້າວຂຶ້ນເປັນສູນກາງໂຄງຂ່າຍໄຟຟ້າຂອງອາຊຽນ. ນອກຈາກໂຄງການພັດທະນາພະລັງງານພາຍໃນປະເທດທີ່ຫວຽດນາມກຳລັງສຸມໃສ່ ໃນໄລຍະທີ່ຜ່ານມາ, ຫວຽດນາມກໍມີບົດບາດສຳຄັນໃນການພັດທະນາພະລັງງານໄຟຟ້າຢູ່ພາຍໃນ ສປປ ລາວ ເຊັ່ນກັນ. ເຊິ່ງການພັດທະນາພະລັງງານຢູ່ ສປປ ລາວ ກໍເຮັດໃຫ້ຫວຽດນາມມີບົດບາດ, ມີອຳນາດໃນການບໍລິຫານຈັດການພະລັງງານຢູ່ ສປປ ລາວ ແລະ ຍັງເຮັດໃຫ້ຫວຽດນາມມີອຳນາດໃນການເຈລະຈາໃນຕະຫຼາດພະລັງງານສູງຂຶ້ນ, ໂດຍສະເພາະເມື່ອມີການເຊື່ອມໂຍງເຊື່ອມຈອດກັບປະເທດເພື່ອນບ້ານ. ການກ້າວຂຶ້ນມາເປັນສູນກາງພະລັງງານອາຊຽນຂອງຫວຽດນາມ. ເຖິງແມ່ນວ່າ ສປປ ລາວ ຈະສູນເສຍບົດບາດສຳຄັນໃຫ້ກັບຫວຽດນາມໄປ, ແຕ່ໃນການສູນເສຍນີ້ ໃນເບື້ອງຕົ້ນ ສປປ ລາວ ກໍໄດ້ປະໂຫຍດຈາກການທີ່ຫວຽດນາມຊ່ວຍເປີດຕະຫຼາດໃໝ່ໃຫ້, ໂດຍສະເພາະຕະຫຼາດມາເລເຊຍ ແລະ ສິງກະໂປ ທີ່ລາວບໍ່ມີຄວາມສາມາດໃນການເຊື່ອມຕໍ່ໄດ້. ຢ່າງໃດກໍຕາມ, ການຈະກ້າວຂຶ້ນເປັນສູນກາງພະລັງງານອາຊຽນ, ຫວຽດນາມເອງກໍຍັງມີສິ່ງທ້າທາຍໃນຫຼາຍດ້ານ, ຕົວຢ່າງເຊັ່ນ ການປ່ຽນແປງຕະຫຼາດພະລັງງານໂລກ, ການປ່ຽນແປງດ້ານເທັກໂນໂລຢີ, ການແຂ່ງຂັນກັນເປັນສູນກາງພະລັງງານຂອງບັນດາປະເທດໃນກຸ່ມອາຊຽນ. ຢ່າງໃດກໍຕາມ, ຖ້າຫາກຫວຽດນາມສາມາດບໍລິຫານຈັດການຄວາມທ້າທາຍ ແລະ ຄວາມສ່ຽງຕ່າງໆໄດ້ຢ່າງມີປະສິດທິພາບ, ໂດຍສະເພາະການຈັດສົມດຸນລະຫວ່າງການຜະລິດພາຍໃນປະເທດ ແລະ ການສົ່ງອອກ, ພ້ອມກັບການຮັກສາສະຖຽນລະພາບດ້ານພະລັງງານ ແລະ ສິ່ງແວດລ້ອມ, ຫວຽດນາມກໍຈະກ້າວຂຶ້ນເປັນແບັດເຕີຣີອາຊຽນໄດ້ຢ່າງໝັ້ນຄົງ ແລະ ຍາວນານ. ແຕ່ຖ້າຫາກຫວຽດນາມກ້າວຂຶ້ນມາເປັນແບັດເຕີຣີອາຊຽນໄດ້ຢ່າງແທ້ຈິງ, ສິ່ງທີ່ໜ້າສົນໃຈຄື ສປປ ລາວ ໃນຖານະເປັນແບັດເຕີຣີອາຊຽນເກົ່າ ກໍຈະຕ້ອງປະເຊີນກັບຜົນກະທົບທີ່ຮຸນແຮງໃນຫຼາຍດ້ານ, ໂດຍສະເພາະການສູນເສຍລາຍໄດ້ຫຼັກຈາກການສົ່ງອອກກະແສໄຟຟ້າ, ເພາະເມື່ອຫວຽດນາມກ້າວເຂົ້າມາມີບົດບາດເປັນຜູ້ສົ່ງອອກຫຼັກ, ລາຍໄດ້ຈາກການສົ່ງອອກກະແສໄຟຟ້າຂອງລາວກໍຈະລົດໜ້ອຍຖອຍລົງ ແລະ ສປປ ລາວ ອາດຈະຕ້ອງຫັນໄປເພິ່ງພາລາຍໄດ້ຈາກແຫຼ່ງຊັບພະຍາກອນອື່ນແທນ. ນອກຈາກນີ້, ອຳນາດການຕໍ່ລອງດ້ານພະລັງງານຂອງລາວ ຈາກທີ່ເຄີຍມີໜ້ອຍຢູ່ແລ້ວ ກໍຈະລົດໜ້ອຍຖອຍລົງໄປອີກ. ຈາກຖານະປະເທດທີ່ເຄີຍເປັນສູນກາງພະລັງງານອາຊຽນ, ລາວອາດຈະກາຍເປັນແຄ່ທາງຜ່ານຂອງພະລັງງານແທນ. ນອກຈາກນີ້, ບັນດານັກລົງທຶນທີ່ເຄີຍສົນໃຈຢາກເຂົ້າມາລົງທຶນຢູ່ ສປປ ລາວ, ເຂົາເຫຼົ່ານັ້ນອາດຈະຫັນປ່ຽນທິດໜີໄປລົງທຶນຢູ່ຫວຽດນາມແທນ. ເຊິ່ງນີ້ເປັນສັນຍານເຕືອນໃຫ້ຮູ້ວ່າ ພັກລັດຖະບານລາວຈຳເປັນຕ້ອງຕຽມຄວາມພ້ອມໃນການຮັບມືກັບສິ່ງທ້າທາຍທີ່ອາດຈະເກີດຂຶ້ນ, ໂດຍສະເພາະການສູນເສຍຖານສ້າງລາຍຮັບຈາກໂຄງການສຳປະທານສ້າງແຫຼ່ງພະລັງງານທີ່ພັກລັດຖະບານສົ່ງເສີມມາຫຼາຍສິບປີ. ເພາະຖ້າເມື່ອໝົດສັນຍາສຳປະທານໄປ, ແຫຼ່ງສ້າງລາຍຮັບສຳຄັນຂອງລາວກໍອາດຈະຖືກຄອບງຳໂດຍຫວຽດນາມ, ຜູ້ເຊິ່ງເປັນເຈົ້າຂອງແບັດເຕີຣີໂຕຈິງແທນ. ແລະ ເມື່ອເຖິງເວລານັ້ນ, ຄຳເວົ້າທີ່ສອງອ້າຍນ້ອງລາວ-ຫວຽດນາມມັກເວົ້າກັນວ່າ ເຂົ້າເມັດຮັກຜັກເສັ້ນໜຶ່ງ ເຮົາກໍຈະບີແບ່ງປັນກັນກິນ, ອາດກາຍເປັນຄຳເວົ້າທີ່ສຽບແທງຫົວໃຈຂອງນ້ອງລາວ, ຈົນພານເຮັດໃຫ້ເກີດຄວາມຄຽດແຄ້ນກັນຂອງສອງອ້າຍນ້ອງລາວ-ຫວຽດນາມກໍເປັນໄປໄດ້.